ສະບາຍດີລູກຄ້າ, ມື້ນີ້ແອັດຊິມາສອນວິທີການເຂົ້າສູ່ລະບົບເກມສະແກມມິງລາວ. ມາເລີ່ມຂັ້ນຕອນແລກເລີຍເນາະ. ຂັ້ນຕອນແລກແມ່ນເຂົ້າສູ່ລະບົບດ້ວຍຂໍ້ມູນເຟສ, ບັນຊີເຟສເລີຍ. ແລ້ວມັນຊິຂຶ້ນໜ້າແບບນີ້ ໜ້າຕາຂອງມັນເນາະ. ຫຼັງຈາກນັ້ນເຂົ້າມາຝາກເງິນ, ຄັນລູກຄ້າຊິຝາກເງິນກໍກົດເຂົ້າບ່ອນນີ້ ໃສ່ຈຳນວນເງິນ, ໃສ່ວັນທີ ແລະ ເວລາ ປຸບ ເຮົາກະກົດສົ່ງອອກໄປ ແລ້ວກະອອກມາໜ້າຫຼັກ. ຄັນລູກຄ້າຕ້ອງການຖອນເງິນ ກະກົດເຂົ້າມາບ່ອນນີ້ ມັນຊິຂຽນວ່າຖອນເງິນໃຫ້ເລີຍເນາະ. ແລ້ວໃສ່ຈຳນວນເງິນທີ່ລູກຄ້າຕ້ອງການຖອນ ແລະ ລະຫັດສີ່ໂຕທີ່ລູກຄ້າລົງທະບຽນໄວ້ກ່ອນລ່ວງໜ້ານີ້. ຫຼັງຈາກນັ້ນກົດສົ່ງບ່ອນນີ້ໄປ. ໂອເຄ ຕົວນີ້ກໍຈົບໄປ ແລ້ວກໍມາຕໍ່ທີ່ຂໍ້ມູນເນາະ. ຂໍ້ມູນແມ່ນເປັນຂໍ້ມູນຢູເຊີຂອງລູກຄ້າ. ອັນນີ້ຂໍ້ມູນທີ່ລູກຄ້າລົງທະບຽນໄປ ກໍຄືວ່າອັນນີ້ເປັນຢູເຊີ, ອັນນີ້ເປັນລະຫັດ. ຢູເຊີຈື່ໄດ້ແລ້ວ ກໍຄືວ່າພາກັນເອົາມາເຂົ້າສູ່ລະບົບເກມໄດ້ເລີຍ. ບາດນີ້ກົດຄັດລອກຢູເຊີໄວ້ກ່ອນເນາະ ເພື່ອກັນລືມ. ລະຫັດແມ່ນ AA123123. ກົດອອກມາໜ້າຫຼັກ ແລ້ວເຂົ້າຫຼິ້ນເກມ. ບາດນີ້ນະ ເຮົາຈື່ລະຫັດຢູເຊີແລ້ວນະ ເຂົ້າຫຼິ້ນເກມ. ແລ້ວວາງຢູເຊີໃສ່. 1 2 3 1 2 3 ສອງເທື່ອເນາະ. ແລ້ວໃສ່ຕົວເລກສີ່ໂຕຢືນຢັນ 3995 ເຂົ້າສູ່ລະບົບ. ມັນຊິເປັນໜ້າຕາແບບນີ້ ຊຶ່ງລະບົບເກມນີ້ແມ່ນ ມັນຈະເປັນລະບົບທີ່ວ່າຝາກຖອນແບບອັດຕະໂນມັດ ໂດຍບໍ່ຕ້ອງແຈ້ງໄປທາງລາຍເນາະລູກຄ້າ. ລູກຄ້າສາມາດເຕີມເອງ ຖອນເອງໄດ້ເລີຍ ຈາກລະບົບເກມສະແກມມິງ.